ອ້າວ ສະບາຍດີເນາະ ສະບາຍດີໝູ່ເພື່ອນສຸຂຸສຸຄົນເນາະ ເນາະ. ມື້ນີ້ເຮົາຊິພາທຸກຄົນມາສະໝັກ Gmail ເນາະ ສຳລັບມືຖື iMobile ນັ້ນເອງເນາະ iMobile ເນາະ ນຳມືຖື iMobile ເນາະ ເນາະ ໂມບາຍລຸ້ນເກົ່ານັ້ນເອງເນາະ ສະໝັກ Gmail ເຂົາສະໝັກບໍ່ຜ່ານເນາະ. ສະນັ້ນເຮົາຕ້ອງໄດ້ເຊື່ອມຕໍ່ Wi-Fi ກ່ອນເນາະ ແລ້ວເຮົາກໍເຂົ້າສະໝັກ Gmail ເລີຍ ເຂົ້າ Play Store ນີ້ເນາະ. ຈາກນັ້ນເຮົາກໍກົດຄຳວ່າໃໝ່ເລີຍເນາະ ເນາະ. ເຮົາຊິກົດເບິ່ງເບີໂທກ່ອນເນາະ ຕ້ອງຈື່ເບີໂທກ່ອນເນາະ ເພາະເຮົາຕ້ອງໄດ້ໃສ່ເບີໂທເນາະ 10 ເນາະ ກົດເບິ່ງເບີໂທ ນະ ເບີໂທເນາະ 91062979 ເນາະ. ເຮົາຕ້ອງຈື່ໄວ້ເນາະ ເບີໂທຕົວນີ້ເນາະ. ຂ້າພະເຈົ້າຊິຈົດເບີໂທໄວ້ກ່ອນເນາະ. ຂ້າພະເຈົ້າຊິຈົດເບີໂທໄວ້ກ່ອນ ເກົ້າ ເນາະ 91062909 ເນາະ 106 2979 ນັ້ນເອງເນາະ ເນາະ 10679 ແລ້ວ ຫຼັງຈາກເຮົາຈື່ເບີໂທໄວ້ແລ້ວ ບາດນີ້ເຮົາກໍກັບເນາະ ເຂົ້າ Play Store ນີ້ເນາະ ເຮົາກໍໃສ່ຊື່ໂລດເນາະ ນີ້ເນາະ ກໍໃສ່ຊື່ເລີຍເນາະ. ຂອງບັນດາທ່ານກໍໃສ່ຊື່ຂອງບັນດາທ່ານເນາະ. ເຮົາກົດ Next ເລີຍເນາະ. ແສນບຸດເນາະ ເຮົາບໍ່ໃສ່ເບິດເນາະ. ຫຼັງຈາກນັ້ນກົດ Next ເນາະ ເພັດອຸດອນ ແສນບຸດ. ອີເມວເຮົາກໍໃສ່ວ່າເພັດອຸດອນເນາະ ຂອງບັນດາທ່ານກໍໃສ່ຊື່ຂອງບັນດາທ່ານເນາະ 11.p ເນາະ ຄືຂອງບັນດາທ່ານຊິໃສ່ຕົວໃດກໍໄດ້ເນາະ. ເຮົາກົດ Next ເນາະ. ຫຼັງຈາກນັ້ນເຮົາກໍໃສ່ລະຫັດເນາະ ນີ້ເນາະ ລະຫັດນີ້ນະ ຂ້າພະເຈົ້າຊິບໍ່ໃຫ້ເບິ່ງເນາະ ລະຫັດເນາະ ຢ່າງໜ້ອຍແປດຕົວເນາະ ແປດຕົວອັກສອນ ຢ່າງໜ້ອຍແປດຕົວອັກສອນເນາະ ລະຫັດເນາະ. ໃສ່ໄປໄດ້ກໍໄດ້ເນາະ ຂອງບັນດາທ່ານ ໃສ່ຂອງບັນດາທ່ານເນາະ ຂ້າພະເຈົ້າຊິບໍ່ໃຫ້ເບິ່ງເນາະ. ຫຼັງຈາກເຮົາໃສ່ລະຫັດ ເຮົາກົດ Next ເລີຍເນາະ. ເຮົາກໍກົດວ່າບໍ່ພ້າວເທື່ອເນາະ. ເຮົາກົດຄຳວ່ານີ້ເນາະ ສົ່ງຂ່າວເນາະ ວ່າສຳລອງຂໍ້ມູນບໍ່ ເຮົາກົດ Next ເລີຍເນາະ ນີ້ເນາະ ກົດ Next ເນາະ. ຂ້າພະເຈົ້າຍອມຮັບເນາະ ຍອມຮັບ. ຫຼັງຈາກນັ້ນເຮົາພິມຕົວອັກສອນນີ້ເນາະ ຢູ່ໃນນີ້ເນາະ ເຂົ້າໄປເນາະ. ຄືຂອງບັນດາທ່ານມັນກໍຈະຂຶ້ນຕາມທີ່ວ່ານຳມືຖືທີ່ຂອງບັນດາທ່ານຕັ້ງເນາະ. ບັນດາທ່ານຕ້ອງພິມຕາມທີ່ວ່າມັນຂຶ້ນມາເນາະ ເນາະ. ຄັນບໍ່ຖືກມັນກໍຈະໃຫ້ພິມໃໝ່ເນາະ. ນີ້ເນາະ ຕົວນີ້ມັນບໍ່ຖາມຫານັ້ນເລີຍ ເຮົາຕ້ອງໃສ່ບັນຊີຕົວນີ້ເລີຍເນາະ. ມັນວ່າ server error ຕົວນີ້ເນາະ accept ໄປເນາະ. ນີ້ເນາະ ມັນຈະໄດ້ແລ້ວເນາະ ນີ້ເນາະ. ຕັ້ງອີເມວຕົວນີ້ໃຫ້ມັນງ່າຍກວ່າເນາະ ມັນບໍ່ໃຫ້ໃສ່ເບີໂທເລີຍເນາະ ນີ້ເນາະ. ສະນັ້ນເຮົາກໍຊິອັບເດດເຟສບຸກ ອັບເດດເມສເຊັນເຈີກໍໄດ້ເລີຍເນາະ. ເຮົາ ຮົາຊິອັບເດດ install ກ່ອນເນາະ ກົດເຂົ້າ install ໂອເຄນະ. ຕົວນີ້ມັນຈະມີແລ້ວເນາະ ມັນຈະມີແລ້ວ ເຟສບຸກ ເຟສບຸກເນາະ ນະ ເຟສບຸກເນາະ ນີ້ຂຶ້ນມາແລ້ວເນາະ ນີ້ນະ. ເຮົາຊິລອງດາວໂຫຼດ Messenger ເນາະ ຄືວ່າ install ກ່ອນເນາະ ວ່າອັນ authentication this ນີ້ you need to sign into your Google account ມາເນາະ ທີ່ວ່າມັນບໍ່ທັນຢືນຢັນເນາະ Gmail ຕົວນີ້ເນາະ ເຮົາຕ້ອງໄປຢືນຢັນ Gmail ກ່ອນເນາະ. ເຮົາມາທີ່ຕັ້ງຄ່າເນາະ ນີ້ອະນຸຍາດເນາະ ເດ້ ມັນຫາກອະນຸຍາດເນາະ ກົດເຂົ້າອະນຸຍາດເນາະ ຕັ້ງຄ່າເນາະ. ຕັ້ງຄ່າບັນຊີ Google ກ່ອນເນາະ ນີ້ເນາະ ເນາະ ເຮົາຕ້ອງເອົານີ້ເນາະ ຕິກເອົາເພັດອຸດອນນີ້ເນາະ ນະ ມັນຈະມີລາຍເພັດອຸດອນເນາະ ມາເພີ່ມ ໂອເຄເນາະ ມັນໄດ້ລະ ຊິ Google ຕົວນີ້. ເຮົາລອງເຂົ້າ Play Store ໃໝ່ເນາະ ເດ້ເນາະ ນີ້ມັນວ່າໃຫ້ລອງໃໝ່ເນາະ ບໍ່ສາມາດເຂົ້າລະບົບໄດ້ເນາະ ມັນໃຫ້ລອງໃໝ່ເນາະ ລອງອີກຄັ້ງເນາະ ເຮົາພິມລະຫັດເຂົ້າໄປໂດຍຕົນເນາະ ນີ້ເນາະ. ລະຫັດຕົວນີ້ກໍຄືລະຫັດທີ່ເຮົາຕັ້ງຫວ່າງນີ້ເນາະ. ກົດຕໍ່ໄປເນາະ ລະຫັດທີ່ເຮົາຕັ້ງເບື້ອງຕົ້ນຫວ່າງນີ້ ເຂົ້າມາດຕະຖານກໍຕ້ອງໃສ່ລະຫັດມາດຕະຖານທີ່ໃຫ້ມັນຈື່ງ່າຍໆເນາະ. ກົດຕໍ່ໄປເນາະ ນີ້ເນາະ ກົດຕົວນີ້ກ່ອນເນາະ ນີ້ເນາະ ມັນໃຫ້ເລີຍເນາະ ຢືນຢັນດ້ວຍຕົວນີ້ເນາະ ມັນວ່າເຂົ້າລະບົບດ້ວຍນີ້ເນາະ ເຮົາຈະເບິ່ງມັນວ່າຢືນຢັນ ເຂົາວ່າຂົວນີ້ເນາະ ຂົວນີ້ນະ ມັນໃຫ້ເລືອກຂົວເນາະ ເຮົາກົດຂົວນີ້ເນາະ ນີ້ຂົວນີ້ເນາະ ນີ້ກໍຢືນຢັນໄປເລີຍ ຍັງບໍ່ຄົບເນາະ ຂົວນີ້ເນາະ ນີ້ເນາະ ຊິເອົາເນາະ ເດ້ເນາະ ມັນຜ່ານແລ້ວເນາະ ເນາະ ຕໍ່ໄປເນາະ ຈາກນັ້ນມັນໃຫ້ໃສ່ເບີໂທລະສັບຄືເບື້ອງຕົ້ນທີ່ວ່າເຮົາເວົ້າເນາະ ນີ້ເນາະ ເຮົາໃສ່ 20 ເນາະ ຕາມດ້ວຍເບີໂທຂອງມາດຕະຖານເນາະ 9106 06 ຂອງເບີຂອງຂ້າພະເຈົ້າເນາະ 2979 ເນາະ 2979 ເນັກເລີຍເນາະ ສົ່ງຂໍ້ຄວາມເນາະ ຂໍ້ຄວາມສຽງ ຂໍລະຫັດເລີຍເນາະ ກົດຂໍລະຫັດເນາະ ຈາກນັ້ນມັນຈະສົ່ງມາຕາມທາງຂໍ້ຄວາມເນາະ ຖ້າເຮົາໃສ່ເບີໂທຖືກມັນຈະໄດ້ເນາະ ນີ້ເນາະ ລະຫັດມັນມາເນາະ ຄືຂ້າພະເຈົ້ານີ້ 06 ເນາະ ເບິ່ງເນາະ ນີ້ 067589 ເຮົາກໍພິມໃສ່ເນາະ 067589 ອັນນີ້ລະຫັດຢືນຢັນນະເນາະ ເຂົ້າມາດຕະຖານກໍໃສ່ຕາມທີ່ວ່າຂໍ້ຄວາມມັນສົ່ງມາເນາະ ຕົກລົງເນາະ ນີ້ ບັດນີ້ຈະໄດ້ແລ້ວເນາະ ບັດນີ້ເນາະ ບັນຊີສຳລັບການຕັ້ງ Gmail ບັນຊີ Google Account ຂອງ iMobile ນັ້ນເອງເນາະ ນີ້ ສຳເລັດເນາະ ຖ້າເຮົາສະໝັກໂດຍບັນຊີແລ້ວເນາະ ນີ້ເນາະ ແລ້ວເຮົາກໍໃສ່ຮູບໃສ່ຫຍັງເນາະ ເນາະ ບັດນີ້ເຮົາຊິໂຫຼດອີ່ຫຍັງຕ່າງໆກໍໄດ້ເບິດ ບັດນີ້ເນາະ ຕົວຢ່າງຂ້າພະເຈົ້າຊິໂຫຼດຕົວນີ້ລອງເບິ່ງ ນີ້ເນາະ ມັນກໍໃຫ້ກົດຄຳວ່າ install ເລີຍເນາະ ກົດ install ແລ້ວກົດ accept ເນາະ ກົດ accept ເນາະ. ຫຼັງຈາກມັນກໍທຳການດາວໂຫຼດເນາະ ຄືກັບອັນນີ້ມັນ ເຮົາຈະດາວໂຫຼດ Messenger ຫຼືວ່າດາວໂຫຼດແອັບອີ່ຫຍັງຕ່າງໆເນາະ ຜ່ານ Play Store ກໍຈະໄດ້ເບິດເລີຍເນາະ. ສະໝັກ ບາງຄົນມັນສະໝັກບໍ່ຜ່ານເນາະ ບໍ່ຮູ້ວິທີການສະໝັກ. ຖ້າວ່າຄົນທີ່ຮູ້ແລ້ວກໍຕ້ອງຂໍໂທດຂໍອະໄພນຳເນາະ. ສຳລັບວິທີການສອນ ວິທີການສະໝັກ Google Account ສຳລັບມືຖືເນາະ iMobile ນັ້ນເອງເນາະ ມາຮອດນີ້ນີ້ເນາະ ນີ້ເນາະ iMobile ລຸ້ນເກົ່າເນາະ ກໍໃກ້ຊິສຸດລົງແລ້ວ. ເຮົາກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີເນາະ ເພື່ອເປັນກຳລັງໃຈໃນການເຮັດຄລິບເນາະ. ເຈີກັນໃໝ່ໃນ ເຂົາເອີ້ນວ່າໃນ EP ຕໍ່ໄປເນາະ. ຂໍຂອບໃຈເນາະ.